ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ໄດ້ພົບປະຜູ້ນຳຈາກຫຼາກຫຼາຍປະເທດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງພະນະທ່ານນາຍົກລັດຖະມົນຕີ ທີ່ວ່າເດີນທາງເຂົ້າໄປຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ກະມີການພົບປະຜູ້ນຳຫຼາຍຝ່າຍເນາະ ເຊິ່ງວ່າເຂົ້າຮ່ວມກອງປະຊຸມສຸດຍອດອາຊຽນເຊັ່ນກັນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກໜັງສືພິມລາວພັດທະນາ. ວັນທີ 26 ຕຸລາ ປີ 2025 ທີ່ເມືອງຫຼວງກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນຂອງລາວເຂົ້າຮ່ວມພິທີເປີດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ກັບບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ. ໃນໂອກາດນີ້, ບັນດາຜູ້ນຳອາຊຽນໄດ້ຮ່ວມລົງນາມໃນຖະແຫຼງການວ່າດ້ວຍການຮັບເອົາຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນ ເປັນປະເທດທີ 11. ພາຍຫຼັງການເຂົ້າຮ່ວມພິທີກອງປະຊຸມສຸດຍອດອາຊຽນ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສືບຕໍ່ນຳພາຄະນະຜູ້ແທນຂອງລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແບບຄົບຄະນະ ແລະ ແບບວົງແຄບ ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນກອງປະຊຸມສຸດຍອດອາຊຽນຄັ້ງທີ 47 ແບບຄົບຄະນະ, ບັນດາຜູ້ນຳອາຊຽນໄດ້ປຶກສາຫາລືກ່ຽວກັບການເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ໄດ້ຮັບຊາບການລາຍງານກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳບຸລິມະສິດຂອງທ່ານປະທານອາຊຽນຂອງມາເລເຊຍ. ພ້ອມນີ້, ກອງປະຊຸມຍັງໄດ້ເນັ້ນຄວາມສຳຄັນການເພີ່ມທະວີການຮັດແໜ້ນຄວາມຮ່ວມມືຂອງບັນດາຂະແໜງການຂອງອາຊຽນ ເພື່ອໃຫ້ອາຊຽນມີຄວາມພ້ອມ ແລະ ກະຄວາມສາມາດຮັບມືກັບສິ່ງທ້າທາຍຕ່າງໆໄດ້ຢ່າງມີປະສິດທິພາບ ແລະ ກະທັນການ. ກອງປະຊຸມໄດ້ຮັບຊາບຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນກັບຄູ່ຮ່ວມມືພາຍນອກຂອງອາຊຽນ ແລະ ໄດ້ແລກປ່ຽນຄຳຄິດເຫັນກ່ຽວກັບທິດທາງການຮ່ວມມືໃນຕໍ່ໜ້າ. ອັນນີ້ກໍຄືເລື່ອງຂອງພະນະທ່ານນາຍົກລັດຖະມົນຕີເດີນທາງເຂົ້າໄປຮ່ວມກອງປະຊຸມສຸດຍອດອາຊຽນທີ່ກົວລາລຳເປີ ກໍຄືປະເທດມາເລເຊຍ ທີ່ວ່າເປັນເຈົ້າພາບໃນຄັ້ງນີ້ເນາະ. ແລະ ກໍນອກຈາກນັ້ນ ທ່ານນາຍົກລັດຖະມົນຕີຂອງລາວເນາະ ຫຼັງຈາກທີ່ວ່າປະຊຸມເລື່ອງຂອງອາຊຽນແລ້ວ ແລ້ວກໍຍັງໄດ້ເຂົ້າຄຳນັບກະສັດແຫ່ງບຣູໄນດາລຸສະລາມເນາະ ເຊິ່ງວ່າອັນນີ້ເປັນພາບທີ່ເກີດຂຶ້ນໃນໂຊຊຽວຂອງລາວໃນປັດຈຸບັນ. ວັນທີ 26 ຕຸລາ ປີ 2025 ທີ່ຜ່ານມາ ທີ່ນະຄອນຫຼວງກົວລາລຳເປີຂອງປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເຂົ້າຄຳນັບສົມເດັດສຸລະຕານ ຮັດຈີ ຮັດຊານັນ ກໍຄືເປັນກະສັດແຫ່ງບຣູໄນ. ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ກັບບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ລະຫວ່າງວັນທີ 26 ຫາວັນທີ 28 ຕຸລາ ປີ 2025 ທ່ານນາຍົກໄດ້ສະແດງຄວາມປີຕິຍິນດີ ແລະ ຮູ້ສຶກເປັນກຽດທີ່ໄດ້ເຂົ້າຢ້ຽມຄຳນັບສົມເດັດສຸລະຕານ ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ກະພອນໄຊອັນປະເສີດຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ສົ່ງເຖິງສົມເດັດສຸລະຕານ ແລະ ກະສົມເດັດພະລາຊິນີ. ໄດ້ສະແດງຄວາມຂອບໃຈຕໍ່ກັບລັດຖະບານ ແລະ ກະປະຊາຊົນບຣູໄນ ທີ່ໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອລາວຕະຫຼອດໄລຍະຜ່ານມາ, ໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ລວມທັງຜົນສຳເລັດການເປັນປະທານອາຊຽນຂອງລາວໃນປີ 2024 ທີ່ຜ່ານມາ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນມິດຕະພາບ ແລະ ຄວາມຮ່ວມມືອັນດີງາມ ລະຫວ່າງສອງປະເທດທີ່ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ ຕະຫຼອດໄລຍະ 32 ປີທີ່ຜ່ານມາ, ໂດຍເຫັນໄດ້ຈາກການແລກປ່ຽນການຢ້ຽມຢາມລະຫວ່າງກັນ, ລະຫວ່າງການນຳຂັ້ນສູງຂອງສອງປະເທດຢ່າງເປັນປົກກະຕິ, ກໍຄືການຮ່ວມມືໃນດ້ານຕ່າງໆ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ນຳຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດນັບມື້ນັບເພີ່ມຂຶ້ນ. ພິເສດແມ່ນການສະເດັດຢ້ຽມຢາມລັດຖະກິດ ສປປ ລາວ ໃນປີ 2023 ທີ່ຜ່ານມາ ຂອງສົມເດັດສຸລະຕານ ພ້ອມກັບເຈົ້າຊາຍມາຕິນ ໃນໂອກາດສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ, ພ້ອມທັງຍົກລະດັບສາຍພົວພັນການທູດຂຶ້ນເປັນຄູ່ຮ່ວມຍຸດທະສາດ. ສອງຝ່າຍໄດ້ປຶກສາຫາລື ແລະ ກະແລກປ່ຽນຄຳຄິດຄຳເຫັນ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືດ້ານຕ່າງໆ, ກໍຄືການຊຸກຍູ້ພາກສ່ວນກ່ຽວຂ້ອງ ຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ໄດ້ຮັບປະສິດທິຜົນຍິ່ງໆຂຶ້ນ, ໂດຍສະເພາະການສົ່ງເສີມການຄ້າ, ການລົງທຶນໃນຂະແໜງການກະສິກຳ, ພະລັງງານ, ການບໍລິການ ແລະ ການທ່ອງທ່ຽວ ລະຫວ່າງສອງປະເທດ, ກໍຄືການສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ສົມເດັດສຸລະຕານແຫ່ງບຣູໄນ ໄດ້ເຊື້ອເຊີນພະນະທ່ານ ສອນໄຊ ສີພັນດອນ ເດີນທາງໄປຢ້ຽມຢາມບຣູໄນຢ່າງເປັນທາງການ ໃນໂອກາດທີ່ສອງຝ່າຍມີຄວາມສະດວກ ແລະ ການຍິນດີສືບຕໍ່ຊຸກຍູ້ການຮ່ວມມືອັນດີງາມກັບລາວໃນດ້ານຕ່າງໆ ໃນຊຸມປີຕໍ່ໜ້າ. ໃນຂະນະດຽວກັນ, ຝ່າຍລາວໄດ້ສະແດງຄວາມຂອບໃຈຕໍ່ການເຊື້ອເຊີນ ແລະ ກະສະແດງຄວາມຊົມເຊີຍຕໍ່ກັບແຜນການກອງປະຊຸມຄະນະກຳມາທິການຮ່ວມກັນ ຂໍອະໄພ, ຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ ລາວ ແລະ ບຣູໄນ ຄັ້ງທີ 5 ໃນປີ 2026 ເຊິ່ງຝ່າຍບຣູໄນຈະເປັນເຈົ້າພາບ, ພ້ອມທັງສະແດງຄວາມຫວັງວ່າຈະໄດ້ຕ້ອນຮັບສົມເດັດສຸລະຕານ ແລະ ກະສົມເດັດພະລາຊິນີແຫ່ງບຣູໄນ ເດີນທາງຢ້ຽມຢາມ ສປປ ລາວ ໃນອະນາຄົດ. ອັນນີ້ກໍຄືເລື່ອງຂອງພະນະທ່ານນາຍົກລັດຖະມົນຕີໄດ້ເຂົ້າຢ້ຽມພະນະທ່ານທີ່ເປັນກະສັດຂອງບຣູໄນເນາະ, ກໍຄືອັນນີ້ເປັນຄວາມສຳພັນທີ່ຍາວນານ ກໍຄື 32 ປີແລ້ວເນາະ, ຕັ້ງແຕ່ທີ່ວ່າພົວພັນທາງການທູດມາເນາະ. ບັດນີ້ເຮົາມາເບິ່ງອີກໜຶ່ງ ກໍຄືການພົບປະສາມຝ່າຍຂອງຫວຽດນາມ, ກຳປູເຈຍ ແລະ ກະລາວເນາະ, ໃນບັນດາຜູ້ນຳທີ່ວ່າໄປປະຊຸມຢູ່ທີ່ມາເລເຊຍ ແລະ ເພິ່ນກໍພົບປະກັນໃນແບບເພື່ອນບ້ານເນາະ, ກໍຄືຫວຽດນາມ, ລາວ ກັບກຳປູເຈຍ ທີ່ວ່າເປັນເພື່ອນບ້ານທີ່ມີຊາຍແດນຕິດຈອດກັນ. ເຊິ່ງວ່າໃນຂອງຂ່າວນີ້ ເຮົາໄດ້ມາຈາກແຟນເພຈຂອງກຳປູເຈຍ ກໍຄືກຳປູເຈຍທະເມເດລີ ທີ່ວ່າເຂົາເຈົ້າເອົາລົງໄວ້. ນາຍົກລັດຖະມົນຕີຂອງ ສປປ ລາວ ທ່ານ ສອນໄຊ ສີພັນດອນ ໄດ້ພົບປະພິເສດກັບທ່ານ ຮຸນ ມາເນດ ນາຍົກລັດຖະມົນຕີແຫ່ງກຳປູເຈຍ ແລະ ທ່ານ ຟາມິງຈິງ ນາຍົກລັດຖະມົນຕີຂອງຫວຽດນາມ ໃນກອງປະຊຸມພົບປະເພື່ອປຶກສາຫາລືເລື່ອງຂອງວຽກງານ ພ້ອມຮັບປະທານອາຫານເຊົ້າ ໃນວັນທີ 27 ຕຸລາ ປີ 2025 ທີ່ປະເທດມາເລເຊຍ, ເຊິ່ງຢູ່ໃນຊ່ວງຂອງການເດີນທາງໄປເຂົ້າຮ່ວມກອງປະຊຸມອາຊຽນ. ຕາມທຳນຽມທີ່ວ່າເຄີຍປະຕິບັດມາໃນທຸກໆຄັ້ງທີ່ວ່າມີກອງປະຊຸມສຸດຍອດອາຊຽນ, ບັນດາຜູ້ນຳຂອງສາມປະເທດຄື ລາວ, ກຳປູເຈຍ ແລະ ກະຫວຽດນາມ ລ້ວນແຕ່ມີການຈັດກອງປະຊຸມພົບປະພ້ອມຮັບປະທານອາຫານເຊົ້າ ເພື່ອປຶກສາຫາລືວຽກງານເປັນປະຈຳ. ການພົບປະໃນຄັ້ງນີ້ແມ່ນປຶກສາຫາລືກ່ຽວກັບການເພີ່ມທະວີສາຍພົວພັນ ແລະ ກະການເສີມສ້າງຄວາມຮ່ວມມືລະຫວ່າງສາມປະເທດໃຫ້ມີຄວາມກ້າວໜ້າ ແລະ ກະດີງາມຍິ່ງໆຂຶ້ນເນາະ. ອັນນີ້ກໍຄືພາບທີ່ເກີດຂຶ້ນໃນໂຊຊຽວໃນປັດຈຸບັນ, ເຊິ່ງວ່າຫຼາຍປະເທດກະລົງ, ໂດຍສະເພາະຫວຽດນາມ, ກຳປູເຈຍ ແລະ ກະລາວ ກໍຖືວ່ານຳສະເໜີຂ່າວນີ້ເຊັ່ນກັນເນາະ. ອັນນີ້ຖືວ່າເປັນພາບທີ່ຫາເບິ່ງຍາກຢູ່, ເພາະວ່າປີໜຶ່ງຈະມີເທື່ອດຽວ ເລື່ອງຂອງການປະຊຸມ ທີ່ວ່າຈະມີຜູ້ນຳຈາກສາມປະເທດ ແລະ ກະມາຮ່ວມໂຕະດຽວກັນໃນການຮັບປະທານອາຫານເຊົ້າ. ອັນນີ້ກໍຖືວ່າເປັນພາບເລື່ອງຂອງມິດຕະພາບເນາະ ທີ່ວ່າມີໃຫ້ກັນລະຫວ່າງປະເທດເພື່ອນບ້ານ ກໍຄືຫວຽດນາມ, ລາວ ແລະ ກຳປູເຈຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.